ເລືອກເອົາເລີຍບາດນີ້. ຍັງຢູ່ ໄຂ່ກໍຍັງຢູ່. ນີ້ ໝາກປີອັນດັບໜຶ່ງທີ່ບ່າວບຸນນຳມັກ ພີ່ນ້ອງເອີຍ. ນີ້ ເພາະວ່າເຂົ້ານ້ຳເຜົາຕອງເຫຼືອງຍາມໃດແລ້ວ ມີອັນອາຫານຫຼັກເລີຍ ພີ່ນ້ອງເອີຍເນາະ. ພັກກິນເຂົ້າເຊົ້າກັນ. ໂດຍ FC ບຸນນຳຫວາ? ໂດຍ ແມ່ນແຫຼະ. ໂອ້ ໂດຍ ສະບາຍດີເດີ. ເພິ່ນຫາກໍຮູ້ ພີ່ນ້ອງເອີຍ. ເອົາ ເມື່ອກີ້ບໍ່ຮູ້ແທ້ເນາະ. ຂອບໃຈຫຼາຍ. ເປັນ FC ເຮົາເດ້ ພີ່ນ້ອງ FC ບ່າວບຸນນຳເດ້ເນາະ. ນະ ນີ້ ພີ່ນ້ອງເອີຍ ເພິ່ນບໍ່ຮູ້ ພີ່ນ້ອງເອີຍ ເພິ່ນວ່າຄຸ້ນໆ. ບອກເລົ່າ 90 ເນາະ ແຈ້ງຂ່າວການເດີນທາງຂອງບ່າວບຸນນຳ ໄປຮ່ວມງານບ່າວເບຍຊ້າງ ພີ່ນ້ອງເອີຍເນາະ. ງານແຕ່ງ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳ ແລະ ສາວນົກເນາະ ຈະໄດ້ເດີນທາງໄປຮ່ວມງານກິນດອງເນາະ ຫຼືວ່າງານແຕ່ງຂອງບ່າວເບຍຊ້າງ ພີ່ນ້ອງເອີຍເນາະ. ກໍຖືວ່າກໍພາກັນຫົວຂວັນກັນນະ ພີ່ນ້ອງເອີຍ ລູກກໍຈົນເປັນບ່າວແລ້ວ ຫາກໍແຕ່ງງານເນາະ ກໍຄືວ່າແຫຼະ ພີ່ນ້ອງ. ບ່າວບຸນນຳກໍຫາກໍຮູ້ເດ້ ພີ່ນ້ອງ ວ່າບ່າວເບຍຊ້າງກັບພັນລະຍາຫັ້ນນະ ໄດ້ແຕ່ງງານກັນມາກ່ອນລະ ບໍ່ໄດ້ແຕ່ງງານກັນມາກ່ອນເນາະ. ມື້ວານມື້ກ່ອນນີ້ໄດ້ໂທຫາວ່າ ໂອ້ ມາຮ່ວມງານນຳແດ່ເດີ ຊີ້. ບ່າວບຸນນຳກໍຈົນງົງ ອ້າວ ແມ່ນແນວໃດ? ມາຖາມເບິ່ງແລ້ວ ກໍຄືເຂົາເຈົ້າບໍ່ໄດ້ແຕ່ງງານກັນເທື່ອ ພາກັນຫາເງິນຫາຄຳເນາະ ຈົນວ່າມີລູກມີເຕົ້າ ຈົນໃຫຍ່ສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ດຽວເຮົາໄປເບິ່ງວ່າລູກເພິ່ນຈະໃຫຍ່ສ່ຳໃດເນາະ. ອ້າຍເບຍກັບອ້າຍໂບນະ ພີ່ນ້ອງເອີຍ ກໍໃຫຍ່ແລ້ວເດ້ 10 ກວ່າປີແລ້ວບໍ ປະມານນີ້ເນາະ. ແຕ່ວ່າຕອນນີ້ເພິ່ນກໍໄດ້ແຕ່ງງານເນາະ ພວກເຮົາກໍຈະໄດ້ໄປຮ່ວມງານກັບບ່າວເບຍຊ້າງ ແລ້ວກໍໄດ້ນັດທາງພຸ້ນແຫຼະ ທາງນັກຮ້ອງເຜົ່າກຶມມຸ ພີ່ນ້ອງເອີຍເນາະ ທີ່ວ່າໂດ່ງດັງທີ່ສຸດນະຕອນນີ້ກໍຄືຄຳສອນ ບຸນລາສີເນາະ. ຄືວ່າພໍ່ແມ່ພີ່ນ້ອງທີ່ວ່າເຜົ່າກຶມມຸເນາະ ຫຼືວ່າເຜົ່າຂອງບ່າວບຸນນຳນີ້ ພີ່ນ້ອງເອີຍ ກໍຖືວ່າຈະໄດ້ເຫັນກັນ ບ່າວຄຳສອນ ຄຳສອນ ບຸນລາສີເນາະ. ແຕ່ວ່າເພິ່ນກໍມີຜົນງານເພງຫຼາຍຜົນງານເພງ ແລ້ວກໍໄດ້ປະພັນບົດເພງໃຫ້ບ່າວບຸນນຳຮ້ອງກັນຫຼາຍເພງໃນໄລຍະທີ່ຜ່ານມາ ພີ່ນ້ອງເອີຍເນາະ. ໄປ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຮ່ວມຮັບຊົມ ແລ້ວກໍເດີນທາງໄປນຳກັນເນາະ ທ່ານຜູ້ຊົມເນາະ. ພີ່ນ້ອງເອີຍ ອັນນີ້ກໍພວກເຮົາໄດ້ເດີນທາງມາແຕ່ມື້ວານນີ້ ພີ່ນ້ອງເນາະ. ພໍມາແວ່ສົ່ງບັດເຊີນຢູ່ບັນດາຄ້າຍທະຫານເກົ່າເນາະ ຕອນທີ່ບ່າວບຸນນຳໄດ້ເປັນທະຫານຢູ່ສັງກັດຢູ່ຄ້າຍທະຫານ ພີ່ນ້ອງ. ຕອນນີ້ເຮົາກໍມາພັກຜ່ອນຢູ່ທີ່ບ້ານພັກອະນຸສອນເນາະ ນີ້ພີ່ນ້ອງ ຢູ່ທາງເມືອງປາກລາຍ. ກໍຖືວ່າບ້ານພັກໂຕນີ້ກໍເປັນບ້ານພັກທີ່ບ່າວບຸນນຳໄດ້ມາພັກຮ່ວມກັບອາຈານພໍ່ບຸນເກີດ ໜູຫ່ວງ ນັກຮ້ອງກິດຕິມະສັກເນາະ ຢູ່ທາງນະຄອນຫຼວງວຽງຈັນ ຖືວ່າໂດ່ງດັງ ນະຕອນນີ້ກໍຄືບົດເພງເອີ້ນອ້າຍຊິຕາຍຫວາເນາະ ປ່ອຍລອຍແກ້ມນ້ອງປ່ອຍລອຍຫັ້ນນະ ພີ່ນ້ອງເອີຍເນາະ. ບ່າວບຸນນຳກໍໄດ້ຮ່ວມນອນນຳເພິ່ນນີ້ ແລ້ວກໍມີອາຈານແມ່ໄພວັນ ເມກອະລຸນ ເດ້ ທີ່ເດີນທາງມາແຕ່ທາງສະຫະລັດອາເມລິກາ ເປັນອາຈານປະພັນບົດເພງຂອງບ່າວບຸນນຳ ແລ້ວກໍມີອ້າຍດາວດິນ ທິດຈະພອນ ນີ້ ເອີ້ນອ້າຍໄຊໂມໜຶ່ງເນາະ ແມ້ແຕ່ບັນດານັກຮ້ອງ ພີ່ນ້ອງເອີຍ. ແລ້ວກໍມີຜູ້ໃດຕື່ມ ມີພໍ່ແອ ມີອາຈານພູວຽງເນາະ ແລ້ວກໍອາຈານແອ ເຈົ້າຂອງບົດເພງກ່ຽວສາວແຄມງື່ມເນາະ ພີ່ນ້ອງ ທີ່ໂດ່ງດັງມາໃນໄລຍະ 30-40 ປີຫຼັງ ພີ່ນ້ອງເອີຍເນາະ. ເພິ່ນກໍມາພັກຜ່ອນຢູ່ບ້ານພັກນີ້ ພີ່ນ້ອງ ນຳບ່າວບຸນນຳເນາະ. ບ່າວບຸນນຳກໍໄດ້ມາຫາຊ່ວງທີ່ເພິ່ນມາຢາມບ່າວບຸນນຳ ໂອ້ ດີໃຈ ພີ່ນ້ອງເອີຍເນາະ. ສະນັ້ນບ່າວບຸນນຳກໍມາແຕ່ມື້ວານນີ້ ເຄຍງານເຄຍມາ ເຄຍມາ ພີ່ນ້ອງເອີຍ ແຕ່ຈົນມາຮອດເມືອງປາກລາຍ ແລ້ວກໍມາພັກຢູ່ທີ່ນີ້ ບ້ານພັກອະນຸສອນຢູ່ແຄມຂອງ ພີ່ນ້ອງເອີຍເນາະ. ນີ້ ຝັ່ງນັ້ນກໍຈະແມ່ນຫຼັງທີສອງ ຫຼັງທີໜຶ່ງ ຫຼັງທີສອງ ພີ່ນ້ອງເອີຍ. ເຮົາກໍຈະໄດ້ເດີນທາງໄປທີ່ ທາງນະຄອນຫຼວງວຽງຈັນເນາະ ເຮົາຈະໄດ້ຕັດໄປທາງບ້ານວັງພີ່ນ້ອງເອີຍເນາະ ເຂົ້າໄປທາງເມືອງເຟືອງ. ບາງທີຖ້າເວລາມີກໍຈະໄດ້ໄປທ່ຽວເມືອງເຟືອງໜ້ອຍໜຶ່ງກ່ອນພີ່ນ້ອງ. ນີ້ ອັນນີ້ເປັນຫຼັງອະນຸສອນ 1 ອະນຸສອນ 2 ພີ່ນ້ອງ ໃກ້ຄຽງກັນເນາະ ແຄມນ້ຳຂອງ ພີ່ນ້ອງເອີຍ. ໂອ້ ຊິໄດ້ກົດເງິນຈັກລ້ານໜຶ່ງກ່ອນພີ່ນ້ອງເອີຍ ເພາະວ່າຈະໄດ້ໄປມອບໃຫ້ເພິ່ນ ມອບຈັກລ້ານໜຶ່ງເອົາພີ່ນ້ອງເນາະ ແລ້ວພວກເຮົາກໍຍັງຈະໄດ້ເຕີມນ້ຳມັນຢູ່ນີ້ ນ້ຳມັນພວກເຮົາກໍໝົດລະ. ໄປກົດເອົາເງິນແປັບໜຶ່ງກ່ອນພີ່ນ້ອງ. ເບິ່ງອັນເງິນເຮົາຖອນມື້ວານນີ້ຍັງເທົ່າໃດເນາະ? ໝົດແລ້ວແມ່ນບໍ່? ໂອເຄ ຈັ່ງຊີ້ແຫຼະພີ່ນ້ອງເອີຍ ໃຊ້ເງິນເນາະ ມາບຸບບັບພີ່ນ້ອງ ວ່າເອົາອອກລ້ານຫ້າກໍໝົດ. ໂອເຄ ບ່າວບຸນນຳຈະໄປກົດເງິນ ຖອນເງິນກ່ອນພີ່ນ້ອງເນາະ ແລ້ວວ່າກັນຕອນຕໍ່ໄປເດີ. ພີ່ນ້ອງເອີຍເນາະ ແລ້ວບ່າວບຸນນຳກໍໄດ້ຖອນເງິນຈຳນວນ 1 ລ້ານກີບພີ່ນ້ອງເນາະ ເພື່ອໄປຊ່ວຍງານຂອງບ່າວເບຍຊ້າງ. 1 ລ້ານກີບນີ້ກໍຖືກຢູ່ປະມານພັນປາຍກວ່າບາດພີ່ນ້ອງເອີຍເນາະ ຖືກຢູ່ປະມານພັນເທົ່າໃດ ພັນໜຶ່ງກໍ 600,000 ໄລ່ລວມໆ 650,000 ຊະພີ່ນ້ອງເອີຍ. ພັນໜຶ່ງກໍ 650,000 ປະມານພັນເທົ່າໃດວະ ພັນປາຍເນາະພີ່ນ້ອງ. ເບິ່ງ ລອງໄລ່ເບິ່ງ ກໍຈັ່ງຊີ້ແຫຼະພີ່ນ້ອງ ບໍ່ມີເງິນເດ້ເນາະ. ເບິ່ງເດີ 650 ຄູນ 1,800 ບໍ່ເຖິງ 1,700 ກາຍ 1,600 ໜ້າຈະປະມານ 1,600 ບາດພີ່ນ້ອງເອີຍເນາະ. ໄດ້ຊ່ວຍງານຂອງບ່າວເບຍຊ້າງ ຈັ່ງຊີ້ແຫຼະ ຍາມບໍ່ມີກໍໄດ້. ໄປ ບາດນີ້ເດີນທາງຕໍ່ເນາະ ຍັງຈະໄດ້ເຕີມນ້ຳມັນຢູ່ປະມານລ້ານໜຶ່ງ ໃຫ້ເຕັມຖັງເລີຍແຫຼະພີ່ນ້ອງເອີຍເນາະ. ຕອນນີ້ນ້ຳມັນເຮົາກະໃກ້ຈະໝົດແລ້ວແໝ. ຕອນນີ້ຍັງຈະສາມາດແລ່ນໄດ້ຈັກກິໂລໃນຕອນນີ້ ມັນຈະບອກຢູ່. ໂອ້ ໝົດ ສີ່ແຍກປາກລາຍເນາະ ສີ່ແຍກ. ອັນນີ້ຈະເປັນໄປສະນີ ຫຼືວ່າ Western Union ພີ່ນ້ອງເອີຍເນາະ. ບ່າວນຳໄດ້ມາຝາກຢາ ຝາກເຄື່ອງ ຝາກຕ່າງໆ ໃຫ້ທາງພໍ່ແມ່ພີ່ນ້ອງຢູ່ທາງສະຫະລັດອາເມລິກາເຮົາ ພີ່ນ້ອງເອີຍ. ນີ້ແຫຼະເນາະ ອັນນີ້ທາງໄປບ້ານເຮົາ. ໄປ ບາດນີ້ເດີນທາງຕໍ່. ນີ້ແຫຼະໄປສະນີພີ່ນ້ອງເອີຍເນາະ ມາສົ່ງຢູ່ນີ້ແຫຼະພີ່ນ້ອງເອີຍ ເມືອງປາກລາຍນີ້. ຈະໄດ້ຊອກແວ່ກິນເຂົ້າກ່ອນພີ່ນ້ອງເອີຍ. ຕອນນີ້ກໍ 7 ໂມງປາຍ ຊອກແວ່ກິນເຂົ້າກັນຈັກເລັກຈັກນ້ອຍ ຄ່ອຍເດີນທາງຕໍ່. ຫຼືວ່າຊື້ຂອງກິນສຸກບໍ? ນີ້ມີບໍ່? ມີເຂົ້າ ໂອເຄ ມີເຂົ້າ ມີອີ່ຫຍັງຕ່າງເນາະ. ໂອ້ ນີ້ເຂົ້າປຸ້ນ ຫຼືວ່າກິນເຂົ້າປຸ້ນບໍ? ຫຼືວ່າຈັ່ງໃດ ນ້ອງຢາກບໍ່? ໂອເຄເນາະ. ໄປພີ່ນ້ອງເອີຍ ແວ່ກິນເຂົ້າກ່ອນ ຄ່ອຍວ່າກັນເນາະ. ສຳບາຍດີ ພີ່ນ້ອງເອີຍ ມາແວ່ກິນເຂົ້າກິນນ້ຳກ່ອນ. ອູ້ ພຸ້ນ ເຄື່ອງໃນໝູ່ ພີ່ນ້ອງເອີຍ. ໂອ້ ແຮງບາດນີ້. ເຂົ້າປຸ້ນບີບເຮົາແມ່ນບໍ່? ແມ່ນ. ເອົາສອງຖ້ວຍໄດ້ໄໝເດີ? ນ້ອງເລືອກເອົາເລີຍ. ໂດຍ ກິນນີ້ເລີຍ. ນາງນີ້ເລືອກຕອນ. ໂດຍ ເລືອກເອົາເນາະ. ມີຕອນ ຂ້າມີຕອນເຄື່ອງໃນມັກເລີຍ. ໂດຍ ອັນຖ້ວຍເທົ່າໃດນີ້ແມ່? ອັນເຂົ້າປຸ້ນນະ. ໂດຍ. ມີຖ້ວຍນ້ອຍ ຖ້ວຍໃຫຍ່ ຖ້ວຍນ້ອຍກໍ 15 ຖ້ວຍໃຫຍ່ກໍ 20. ຕອນ 5,000. ໂດຍ ນີ້ພີ່ນ້ອງເນາະ ມີ ມັກຕອນໃດກໍເລືອກ. ອ້າຍບໍ່ໃສ່ຖົ່ວງອກເດີ. ຂ້າມບ້ານເດີ ບັດພີ່ນ້ອງ. ໂດຍ ເບິ່ງ ໄປໃສກັນ? ຊິໄປອັນເມືອງເຟືອງ. ໂດຍ ໄປດອງໝູ່ແດ່ ບາງເທື່ອກໍຊິໄປຮອດພຸ້ນແຫຼະ ຕອນ 5,000 ເນາະ. ໂດຍ. ຕອນນີ້ກໍມີ. ປອດ ເອົາໄຊມັນເດ້ ຕາແສບໃຫ້ໄຊມັນ ໄຊ ໄຊອ່ອນ. ນີ້ເລີຍ ເລືອກເອົາ ເລືອກເອົາເດີນ້ອງເດີ. ໄຊອ່ອນນີ້ບໍ່ໄດ້ຂາຍເນາະ ເຮັດຕ່າງຫາກເນາະ. ອໍ ຕັດຫາເດ້. ໂດຍ ເອົາຈັກສອງຕອນ ເອົາໄຊອ່ອນ. ໂດຍ ໃຫ້ຕັ້ງເອົາ. ຕອນຂາໝູນີ້ກໍແຊບ ຕອນ 5,000 ເພິ່ນກໍເອົາ. ເອົາອັນນັ້ນນະແມ່ ເອົາໄຊນະແມ່. ໄຊບໍ່? ໂດຍ. ວ້າວ ໂອ້ ຮ້ອນຢູ່ເນາະ. ພີ່ນ້ອງເອີຍ ພາບບັນຍາກາດຕອນເຊົ້າຢູ່ທີ່ເມືອງປາກລາຍເຮົາເນາະ. ໃສ່ເອົາສອງແມ່ ເອົາພຸ້ນລະຕອນເລີຍ. ໄປກຽມກິນເຂົ້າກັນພີ່ນ້ອງເນາະ ແລ້ວວ່າກັນຕອນຕໍ່ໄປເດີພີ່ນ້ອງເດີ. ເລືອກເອົາເລີຍບາດນີ້. ຍັງຢູ່ ໄຂ່ກໍຍັງຢູ່. ນີ້ ໝາກປີອັນດັບໜຶ່ງທີ່ບ່າວບຸນນຳມັກພີ່ນ້ອງເອີຍ. ນີ້ ເພາະວ່າເຂົ້ານຳເຜົາຕອງເຫຼືອງຍາມໃດແລ້ວ ນີ້ອັນອາຫານຫຼັກເລີຍພີ່ນ້ອງເອີຍເນາະ. ຜັກສະຫຼັດນີ້ ແລ້ວກໍອັນນີ້ແມ່ນຫຍັງນີ້? ຜັກບົ້ງ. ໂອເຄ ຕຳບັກຫຸ່ງເດີ. ໂດຍ ອັນນີ້ຜັກຫອມແມ່ນບໍ່? ຜັກຫອມ ໂອເຄ. ຕອນນີ້ແບ່ງເຄິ່ງກັນເລີຍເນາະ ນ້ອງນົກເນາະ. ຊອຍແລ້ວແບ່ງເຄິ່ງເອົາ. ອໍ ເພິ່ນ ອໍ ຄິດວ່າໃສ່ເປັນຕອນໃຫຍ່ ບໍ່ແມ່ນເນາະ. ຕອນໃຫຍ່ກໍໄດ້ ແລ້ວແຕ່ລູກຄ້າມັກ. ໂດຍ ບາດນີ້ເອົາເຂົ້າປຸ້ນໃສ່ແມ່ນບໍ່ແມ່? ໝາກຫຸ່ງໃສ່ໜ້ອຍໜຶ່ງ. ເອົາຕອນຢອກກັບຕັກນ້ຳໄປໃຫ້. ອໍ ສະໆແລ້ວນັ່ງໄດ້ເລີຍ. ໂອເຄ ອັນນີ້ເນາະ ແລ້ວບາດນີ້ແມ່ເອົາໄປແມ່ນບໍ່? ໂດຍ. ໂອເຄ ໄປ ບາດນີ້ໄປນັ່ງກິນພີ່ນ້ອງເອີຍ. ໄປ ບາດນີ້ກຽມລໍຖ້າກິນເຂົ້າ ແລ້ວກໍເບິ່ງອາຫານໜ້າຕາຂອງເຮົາເປັນແນວໃດພີ່ນ້ອງເອີຍເນາະ. ເປັນເຂົ້າປຸ້ນເຢັນເນາະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຕອນນີ້ເຂົ້າປຸ້ນຂອງເຮົາກໍພ້ອມແລ້ວພີ່ນ້ອງເອີຍເນາະ ກິນເຂົ້າເຊົ້າກັນ. ໂດຍ FC ບຸນນຳຫວາ? ໂດຍ ແມ່ນແຫຼະ. ໂອ້ ໂດຍ ສະບາຍດີເດີ ເພິ່ນຫາກໍຮູ້ພີ່ນ້ອງເອີຍ. ເອົາ ເມື່ອກີ້ບໍ່ຮູ້ເທື່ອເນາະ. ຂອບໃຈຫຼາຍ ເປັນ FC ເຮົາເດ້ພີ່ນ້ອງ FC ບ່າວບຸນນຳເດ້ເນາະ. ນະ ນີ້ພີ່ນ້ອງເອີຍ ເພິ່ນບໍ່ຮູ້ພີ່ນ້ອງເອີຍ ເພິ່ນວ່າຄຸ້ນໆ ວ່າ ເພິ່ນວ່າ ວ່າແລ້ວ ເພິ່ນວ່າ ເອ ຄຸ້ນໆ ແມ່ນໃຜກໍ ເພິ່ນວ່າ. ນີ້ພີ່ນ້ອງເອີຍເນາະ ຈະມີ ໂອ້ ໂທ ສຸດຍອດເລີຍ. ເອົ້າ ຈິ້ວກັບນີ້ທາງປີນສັບນະ ນີ້ສຸດຍອດເລີຍ. ໂອ້ ໄອອອກທວນ ທວນ ທວນເລີຍພີ່ນ້ອງເອີຍເນາະ. ໂອ້ ນ້ອງນີ້ບໍ່ມັກປອດເນາະ ນ້ອງນົກນະເນາະ. ນີ້ພີ່ນ້ອງເອີຍ ໄປ ບາດນີ້ກຽມກິນເຂົ້າແລ້ວກະເດີນທາງຕໍ່ກ່ອນເນາະ. ຄລິບນີ້ບ່າວນາຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ. ບອກເລົ່າ 90 ເນາະ ແຈ້ງຂ່າວການເດີນທາງຂອງບ່າວບຸນນຳໄປຮ່ວມງານບ່າວເບຍຊ້າງພີ່ນ້ອງເອີຍເນາະ. ງານແຕ່ງ ມື້ນີ້ກໍເປັນວັນທີ 20 ເທົ່າໃດ? 28 ພີ່ນ້ອງເອີຍເນາະ. ວັນທີ 28 ວັນທີ 28 ເດືອນ 1 ປີ 2026 ເນາະ. ເວລາຢູ່ທີ່ 7 ໂມງກັບ 52 ນາທີ ພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.